ເປັນມາຈັ່ງໃດນ້ອງຄືໄດ້ມາເອົານ້ຳຢູ່ພີ້? ຢູ່ບ້ານບໍ່ມີນ້ຳ ນ້ຳມັນຂາດ. ແຕ່ເກົ່າມັນມີນ້ຳດິນຄືບ້ານອັນນີ້ຄືກັນ ແຕ່ພໍດີບ້ານສຸຂ້ອຍມັນເພ. ແຕ່ກີ້ເຈົ້າກໍມີຄືກັນແບບນີ້? ແມ່ນ. ແລະ ຊິຖາມວ່າຈັ່ງໃດເດ້ພີ່ນ້ອງ ເປັນໄປມາແບບໃດເນາະ? ແລະ ບັດນີ້ນະ ມັນເປັນຫຍັງ ມັນເປັນຫຍັງ ມັນຂາດບໍ່? ແມ່ນ ມັນຂາດ. ມັນຂາດ ເຮົາບໍ່ສາມາດຕໍ່ໄດ້ບໍ່ນ້ອງ? ສາມາດຕໍ່ໄດ້ ແຕ່ບໍ່ໄດ້ມີເວລາ ຕ່າງຄົນຕ່າງບໍ່ມີເວລາ ແບບເຂົາໃຊ້ລວມເບິດບ້ານຊີ້ນະ. ເຮົາເວົ້າຂໍໂທດເດີພີ່ນ້ອງເອີຍ ທາງນ້ອງມອນນີ້ບໍ່ຮູ້ວ່າພີ່ນ້ອງຈະຈຳໄດ້ຫຼືບໍ່ ແຕ່ວ່າແຕ່ກ່ອນແຕ່ກີ້ນີ້ ເຮົາກໍເຂົ້າໄປຫຼິ້ນນຳເດີເນາະ ພີ່ນ້ອງເອີຍ. ແມ່ນ. ແຕ່ທຸກມື້ນີ້ອ້າຍສາມາດເຂົ້າຫຼິ້ນນຳໄດ້ຢູ່ບໍ່? ໄດ້. ອໍ ພາກັນເຮັດຫຍັງຢູ່ເຮືອນ ໄດ້ອາຊີບຫຍັງຕອນນີ້? ທາງໄຮ່ ເຮັດໄຮ່. ຍັງເຮັດໄຮ່ຄືເກົ່າເນາະ. ໂດຍ. ອໍ ຢູ່ກັບໃຜນ້ອງຕອນນີ້? ຢູ່ກັບພໍ່ກັບແມ່. ຢູ່ກັບພໍ່ກັບແມ່ຄືເກົ່າ ພີ່ນ້ອງເອີຍເນາະ. ແລ້ວກະມີນ້ອງຜູ້ນີ້. ແມ່ນ. ຈັກຄົນນະນ້ອງເຈົ້າ? ຂ້ອຍມີນ້ອງສອງ ມີອ້າຍສີ່ຄົນ. ແລະ ມາເອົານ້ຳ ນ້ຳກິນບໍ່ນີ້? ແມ່ນ. ໂອ້ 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 ນ້ຳກິນ. ແລະທີ່ໄປທີ່ມານີ້ ມີເວລາຢູ່ບໍ່? ຈະມີເວລາຢູ່ບໍ່ນີ້? ມີ. ຢ້ານວ່ານ້ອງເພິ່ນພ້າວ ບໍ່ໄດ້ພ້າວຕິລະ? ບໍ່. ໂອເຄ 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 ພີ່ນ້ອງເນາະ. ແລະເຈົ້າຮູ້ຈັກ ໂທດນະ ມີຜູ້ບ່າວຫຍັງບໍ່ລະ? ບໍ່ທັນໄດ້ມີເທື່ອ. ບໍ່ທັນໄດ້ມີໃຜເນາະ. ອໍ ອໍ ອັນວ່າເຖົ້າຈັນນີ້ຫຍັງ ລາວເສຍແລ້ວບໍ່? ແມ່ນ ລາວເສຍແຕ່ດົນແລ້ວ. ລາວເປັນຫຍັງຄືເສຍ? ກໍບໍ່ຮູ້ຄືກັນ ເພາະວ່າເພິ່ນເມືອບ້ານຂອງແມ່ເພິ່ນ ເພິ່ນບໍ່ຢູ່ນີ້ ແລ້ວເພິ່ນໄປເສຍຢູ່ພຸ້ນ. ທັກທາຍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດສູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພໍ້ກັບຊ່ອງຂອງບ່າວຍາວໃນຕອນນີ້ ພີ່ນ້ອງເອີຍເນາະ. ທາງບ່າວຍາວເອງກະຢູ່ກັບພໍ່ຕູ້ ພີ່ນ້ອງເອີຍເນາະ. ໃຜນະພໍ່ຕູ້? ຈັກໃຜນະ ໃຜນະ? ຈັກລາວບໍ່? ຈັກເລີຍ ຄົນມາແຕ່ໃສບໍ່ຈັກ. ເອົ້າ ໄປແລ້ວຊະເຮົາ. ເອົາພວກບໍ່ຈັກຊື່ ບໍ່ຈັກເຂົາຊ້ຳບາດ. ບໍ່ໄດ້ຈັກ ມາເອົານ້ຳເພິ່ນບໍ່ ພີ່ນ້ອງເອີຍເນາະ. ເອົາ ໂອ້ ສະບາຍດີ. ສະບາຍດີ. ວ້າຍ ຜູ້ສາວມາແຕ່ທາງໃດນີ້? ມາແຕ່ບ້ານ ມາຕັກນ້ຳ. ແລ້ວແຫຼະ. ແລ້ວແລ້ວ. ເອົາ ຄືແລ້ວໄວແທ້? ນ້ອງຕັກຜ້າເນາະ. ພີ່ນ້ອງເອີຍ ເອົາ ພີ່ນ້ອງຫຼາຍຜູ້ຫຼາຍຄົນຈຳນ້ອງເພິ່ນໄດ້ບໍ່ ພີ່ນ້ອງເອີຍ? ຈຳໄດ້ບໍ່ ພີ່ນ້ອງເນາະ? ຈຳນ້ອງເພິ່ນໄດ້ຢູ່ບໍ່ນີ້? ເທີບ ສະບາຍດີລະ. ສະບາຍດີ. ໃຜຊະຜູ້ນີ້? ນ້ອງສາວມອມ. ນ້ອງສາວນ້ອງມອມບໍ່? ແມ່ນ. ອ້າຍເຄີຍເຫັນເຈົ້າບໍ່? ເຄີຍ. ເຄີຍຢູ່ເນາະ. ແຕ່ວ່າມອມນີ້ເປັນຜູ້ໃຫຍ່ຂຶ້ນຫຼາຍແລ້ວເນາະ ບັດນີ້ເນາະ. ແມ່ນ. ຕອນນັ້ນຍັງນ້ອຍຢູ່ຕອນນັ້ນ ພີ່ນ້ອງເອີຍ ຕອນໄປພໍ້ຢູ່ບ້ານຫຍັງເກາະ? ບ້ານໜອງແດງ. ບ້ານໜອງແດງນີ້ບໍ່? ແມ່ນ. ທີ່ບ້ານເຖົ້າຈັນນະ ພີ່ນ້ອງເອີຍ. ແມ່ນ. ບ້ານເຖົ້າຈັນ. ອັນນີ້ນ້ອງຫຍັງເກາະ? ນ້ອງຫວານຕາ. ນ້ອງຫວານຕາ. ໂອ້ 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 ຈັກປີຜູ້ນີ້? 14. ເອົ້າ 14 ຄືໃຫຍ່ແທ້. ເປັນຫຍັງລະ ອົກຫັກບໍ່? ຄືວ່າຢາກຍິ້ມຢາກຍິ້ມ. ວ່າບອກເລີກຈັກບໍ່? ຫື? ບໍ່. ເປັນມາຈັ່ງໃດນ້ອງຄືໄດ້ມາເອົານ້ຳຢູ່ພີ້? ຢູ່ບ້ານບໍ່ມີນ້ຳ ນ້ຳມັນຂາດ. ແຕ່ເກົ່າມັນມີນ້ຳດິນຄືບ້ານອັນນີ້ຄືກັນ ແຕ່ພໍດີບ້ານສຸຂ້ອຍມັນເພ. ແຕ່ກີ້ເຈົ້າກໍມີຄືກັນແບບນີ້? ແມ່ນ. ແລະ ຊິຖາມວ່າຈັ່ງໃດເດ້ພີ່ນ້ອງ ເປັນໄປມາແບບໃດເນາະ? ແລະບັດນີ້ນະ ມັນເປັນຫຍັງ ມັນເປັນຫຍັງ ມັນຂາດບໍ່? ແມ່ນ ມັນຂາດ. ມັນຂາດ ເຮົາບໍ່ສາມາດຕໍ່ໄດ້ບໍ່ນ້ອງ? ສາມາດຕໍ່ໄດ້ ແຕ່ບໍ່ໄດ້ມີເວລາ ຕ່າງຄົນຕ່າງບໍ່ມີເວລາ ແບບເຂົາໃຊ້ລວມເບິດບ້ານຊີ້ນະ. ບໍ່ມີເວລາໄປແປ້ງ ກໍເລີຍໄປຕັກນ້ຳ. ເອົ້າ ຊ່ອງຊິມີແບບໃນບ້ານເພິ່ນແບບວ່າ ຊຸມນຸມກັນແຫຼະ ໄປພີ່ນ້ອງເອີຍ ໄປແປງນ້ຳນຳກັນຊີ້ນະ. ກະຊິມີເວລາຊິໄປ. ມັນຮ້າງແຕ່ດົນນະບໍ່? ຮ້າງແຕ່ດົນນະ. ຮ້າງກະເປັນສອງສາມມື້ ບໍ່ທັນໄດ້ດົນ. ເພິ່ນກະບໍ່ມີເວລາແດ່ ພາກັນບໍ່ມີເວລາ ກະເລີຍບໍ່ໄດ້ທັນໄດ້ໄປແປ້ງ. ແຕ່ດົນນະບໍ່? ແຕ່ດົນນະບໍ່? ຂາດບໍ່? ແມ່ນ ຂາດນະ. ສາມມື້ ຫາກະສາມມື້. ສາມມື້ ອໍ. ເອົາ ເວົ້າຂໍໂທດເດີພີ່ນ້ອງເອີຍ ທາງນ້ອງມອນນີ້ບໍ່ຮູ້ວ່າພີ່ນ້ອງຈະຈຳໄດ້ຫຼືບໍ່ ແຕ່ວ່າແຕ່ກ່ອນແຕ່ກີ້ນີ້ ເຮົາກໍເຂົ້າໄປຫຼິ້ນນຳເລື້ອຍເນາະ ພີ່ນ້ອງເອີຍ. ແມ່ນ. ແລ້ວທຸກມື້ນີ້ອ້າຍສາມາດເຂົ້າຫຼິ້ນນຳໄດ້ຢູ່ບໍ່? ໄດ້. ອໍ ພາກັນເຮັດຫຍັງຢູ່ເຮືອນ ໄດ້ເຮັດອາຊີບຫຍັງຕອນນີ້? ທາງໄຮ່ ຍັງເຮັດໄຮ່ ຍັງເຮັດໄຮ່ຄືເກົ່າເນາະ. ໂດຍ. ອໍ ຢູ່ກັບໃຜນ້ອງຕອນນີ້? ຢູ່ກັບພໍ່ກັບແມ່. ຢູ່ກັບພໍ່ກັບແມ່ຄືເກົ່າ ພີ່ນ້ອງເອີຍເນາະ. ແລ້ວກະມີນ້ອງຜູ້ນີ້. ແມ່ນ. ຈັກຄົນນະນ້ອງເຈົ້າ? ຂ້ອຍມີນ້ອງສອງ ມີອ້າຍສີ່ຄົນ. ແລະ ມາເອົານ້ຳ ນ້ຳກິນບໍ່ນີ້? ແມ່ນ. ໂອ້ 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 ນ້ຳກິນ. ແລະທີ່ໄປທີ່ມານີ້ ມີເວລາຢູ່ບໍ່? ຈະມີເວລາຢູ່ບໍ່ນີ້? ມີ. ຢ້ານວ່ານ້ອງເພິ່ນພ້າວ ບໍ່ໄດ້ພ້າວຕິລະ? ບໍ່. ໂອເຄ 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 ພີ່ນ້ອງເນາະ. ແລະເຈົ້າຮູ້ໄດ້ຈັ່ງໃດວ່າຢູ່ນີ້ມີນ້ຳ? ຖາມກ່ອນ. ຮູ້ມາແຕ່ດົນ ເພາະວ່າບ້ານໃກ້ໆກັນ. ແລ້ວເຈົ້າຮູ້ຈັກກັບນ້ອງມີບໍ່? ຮູ້. ຮູ້ບໍ່? ໂດຍ. ແລະເຈົ້ານີ້ຮູ້ຈັກ ເຈົ້າເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າ. ເຂົ້າໂຮງຮຽນ. ຈັກກັບນ້ອງແຕງຈິງຢູ່ບໍ່? ຮູ້ຈັກກັນບໍ່? ຮູ້ຈັກ ເປັນໝູ່ກັນແຫຼະ. ຫານໝູ່ກັນອີກ. ເອົາ ລູກມັນກົມໄປໄດ້ແຫຼະພີ່ນ້ອງເອີຍເນາະ. ຜູ້ນີ້ກໍຮູ້ຈັກກັບກອງມີ ແຕ່ວ່າກອງມີນະຊິເປັນເອື້ອຍເຈົ້າບໍ່? ແມ່ນ. ເຈົ້ານີ້ຈັກປີແລ້ວປີນີ້? 18 ປີ. 18 ປີ ຕອນຊຸມເຮົາໄປພໍ້ນີ້ ປະມານ 13 12 ປະມານນັ້ນ. ຕົກມາປີນີ້ ຖືວ່າຕົກມາປີນີ້ຊິວ່າເປັນສາວກໍວ່າໄດ້ເນາະພີ່ນ້ອງເອີຍ. ສາວເຕັມໂຕລະພີ່ນ້ອງເອີຍເນາະ. 18 ປີ ຕອນນີ້ ໂທດນະ ມີຜູ້ບ່າວຫຍັງບໍ່ລະ? ບໍ່ທັນໄດ້ມີເທື່ອ. ບໍ່ທັນໄດ້ມີໃຜເນາະ. ອໍ ອັນວ່າສາວຈັນນີ້ຫຍັງ ລາວເສຍແລ້ວບໍ່? ແມ່ນ ລາວເສຍແຕ່ດົນແລ້ວ. ລາວເປັນຫຍັງຄືເສຍ? ກໍບໍ່ຮູ້ຄືກັນ ເພາະວ່າເພິ່ນ ເມືອບ້ານຂອງແມ່ເພິ່ນ ເພິ່ນບໍ່ຢູ່ນີ້ ແລ້ວເພິ່ນໄປເສຍຢູ່ພຸ້ນ. ແຕ່ຜົວລູກເຕົ້າລາວຢູ່ໃສຕອນນີ້? ໄປຢູ່ນຳແມ່ຂອງລາວ. ຜົວລາວນະ? ຜົວຂອງລາວບໍ? ແມ່ນ. ຢູ່ບ້ານຫັ້ນແຫຼະ ຢູ່ເຮືອນຫຼັງເກົ່າ. ຢູ່ບ້ານຫຼັງເກົ່າ. ລາວກໍມີເມຍໃໝ່ແລ້ວບໍ? ບໍ່. ບໍ່ທັນມີ. ລູກລາວເດ? ລູກລາວກໍໄປຢູ່ນຳແມ່ເຖົ້າຂອງລາວ. ໂອ້ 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 ເພາະວ່າກໍບໍ່ໄດ້ໄກເດ້ພີ່ນ້ອງເອີຍ ຕ້ອງຢູ່ໃກ້ໆນີ້ເນາະ. ນ້ອງກໍເຮັດອາຊີບປູກມັນປູກຫຍັງຄືເກົ່າເນາະນ້ອງເນາະ. ແມ່ນ. ແຕ່ກໍມີ ຕອນນີ້ມີຄອບຄົວແລ້ວບໍ່? ຂໍໂທດເດີ ຂໍກ້າວຮ້າວໜ້ອຍໜຶ່ງ. ບໍ່ທັນໄດ້ມີ. ຍັງບໍ່ທັນມີຄອບຄົວ. ໂດຍ. ມີແຕ່ຜູ້ບ່າວເນາະພີ່ນ້ອງ. ຜູ້ບ່າວກໍບໍ່ທັນໄດ້ມີ. ຄົນລາວເທິງເພິ່ນບໍ່ມັກມີຜູ້ບ່າວບໍ່ ຫຼືວ່າແນວໃດ? ຖາມໃຜກໍບໍ່ມີ. ບັດເອົາຜົວແຕ່ນ້ອຍເນາະນາງເນາະ. ອັນນັ້ນລະເປັນບາງຄົນຈັ່ງຊີ້ນະ ບາງຄົນເພິ່ນກໍມີ ບາງຄົນເພິ່ນກໍບໍ່ມີດອກ. ຕອນນີ້ເຈົ້າເຂົ້າໂຮງຮຽນ ປໍຫຍັງໄດ້ຕອນນີ້? ຂ້ອຍອອກແຕ່ດົນແລ້ວ ໄດ້ອອກ ມ.2. ຮອດ ມ.2 ບໍ່? ແມ່ນ ແຕ່ເກົ່າວ່າຊິຮຽນຕໍ່ ພໍດີວ່າອີ່ພໍ່ບໍ່ສະບາຍ. ອີ່ພໍ່ເປັນອຳມະພາດ ເສັ້ນເລືອດແຕກໃນສະໝອງ. ໂອ້ ຂ້ອນຂ້າງໜັກ ກໍເລີຍບໍ່ມີໃຜຊ່ວຍວຽກໃນເຮືອນ ກໍເລີຍຕັດສິນໃຈອອກໂຮງຮຽນ. ຕອນນີ້ ໂອ້ ມາພໍ້ຮອບນີ້ເວົ້າເປັນເດ້ພີ່ນ້ອງ ເວົ້າເກັ່ງເນາະ. ໄປຕອນນັ້ນຢາກອາຍໆ ມາຮອບນີ້ຮູ້ສຶກວ່ານ້ອງເພິ່ນຢາກຈະເວົ້າເກັ່ງຂຶ້ນໜ້ອຍໜຶ່ງພີ່ນ້ອງ ນັ້ນແຫຼະ. ມັກຖາມ ແລ້ວກໍນ້ອງເພິ່ນໄປ ຊິວ່າຈັ່ງໃດ ນ້ອງເພິ່ນໄປທັກໝໍຍາດ້ວຍຕົນເອງເລີຍພີ່ນ້ອງເນາະ. ຖືວ່ານ້ອງເພິ່ນກໍບໍ່ຍິງເນາະ. ເຈົ້າເຊື່ອບໍ່ວ່າອ້າຍຈຳເຈົ້າບໍ່ໄດ້ຕອນແລກ? ບໍ່ໄດ້ເຊື່ອເນາະ. ອ້າຍເຫັນເຈົ້າຍິ້ມໃສ່ ອ້າຍເຫັນເຈົ້າຍິ້ມໃສ່ອ້າຍ ແຕ່ວ່າອ້າຍບໍ່ຮູ້ວ່າເປັນໃຜ ນຶກວ່າຍິ້ມໃສ່ພໍ່ຕູ້ພໍ່ຕີ້ເພິ່ນພຸ້ນ. ຍິ້ມໃສ່ອ້າຍ ເຄີຍຮູ້ຈັກອ້າຍ ແລ້ວເຄີຍຮູ້ ກໍເລີຍ ແລ້ວກໍຈຳອ້າຍໄດ້ ກໍຍິ້ມໃສ່. ຈຳໄດ້ ແຕ່ວ່າອ້າຍຊື່ຫຍັງອີກລະ? ລາວວ່າຊື່ຫຍັງ? ຄັນຊື່ ຊື່ນະຍອມ ຄັນຊື່ນະຍອມບໍ່? ແມ່ນ. ຈຳໄດ້ ນາງເພິ່ນກໍບໍ່ໄດ້ຈື່ບ່າວຍາວເດ້ພີ່ນ້ອງເອີຍ. ອ້າຍຊື່ບ່າວຍາວເດີຫຼ້າເດີ. ໂດຍ. ອ້າຍຊື່ບ່າວຍາວ. ໃນທີມງານນີ້ຄືວ່າຈັກແຕ່ລຸງເຮີມບໍ່? ຮູ້ຈັກລຸງເຮີມກັບລຸງບ່າວຕຽງ ຮູ້ຈັກ ບ່າວລົງບ່າວຈັນ ຈື່ບໍ່ໄດ້ເລີຍເນາະ ບ່າວຈັນນີ້ເນາະ. ຈຳບໍ່ໄດ້ ແຕ່ຈຳໜ້າຕາໄດ້ ຊິຈຳຊື່ວ່າຜູ້ນັ້ນຜູ້ນີ້ກໍບໍ່ໄດ້ຊີ້ນະ. ຕອນນີ້ໃນທີມງານນີ້ບໍ່ໄດ້ມີໃຜເຂົ້າໄປຫຼິ້ນເລີຍເນາະ. ໂດຍ. ເອົ້າ ມີແຕ່ມີເວລາວ່າງແລ້ວ ບ່າວຍາວຊິເຂົ້າໄປຫຼິ້ນ ໄປຢ້ຽມໄປຢາມນ້ອງເພິ່ນຢູ່ພີ່ນ້ອງ. ເປັນຈັ່ງໃດ ຄອບຄົວເຈົ້າຢູ່ດີມີແຮງຢູ່ບໍ່ຕອນນີ້? ໂດຍ. ພໍມີຢູ່ມີກິນຢູ່ເນາະ ເຂົ້ານ້ຳຈຳປາ ພໍໄດ້ກິນ ຄືເກົ່າຫັ້ນແຫຼະ ຄືກໍເຫັນຫັ້ນແຫຼະ. ຄືເກົ່ານີ້ຍັງຂັດສົນຢູ່ບໍ່ ຫຼືວ່າແນວໃດ? ຂັດສົນ. ຂັດສົນເລື່ອງຫຍັງເນາະ? ກະເລື່ອງເຂົ້າ ເຂົ້ານ້ຳ ອີ່ຫຍັງຕ່າງໆ ຂາດເຂີນຫຼາຍ. ເຂົ້ານ້ຳຈຳປານີ້ບໍ່? ແມ່ນ. ຫຼືວ່າພວກ ອີ່ຫຍັງໃນເຮືອນໃນຊານເຮົາຍັງມີຫຍັງແດ່. ແມ່ນ. ອີຫຼ້ານີ້ເຄີຍໄດ້ຮັບຄວາມຊ່ວຍເຫຼືອຈາກຜູ້ໃຫຍ່ຢູ່ບໍ່? ບໍ່ ຫຼັງຈາກອ້າຍບໍ່ໄດ້ມາແລ້ວ ກໍບໍ່ໄດ້ມີໃຜເຂົ້າມາອີກ. ແຕ່ວ່າມີ ຕອນນັ້ນຕອນທີ່ຊຸມອ້າຍຢູ່ນະ ມີຜູ້ໃຫຍ່ເພິ່ນໄດ້ຊ່ອຍຢູ່ບໍ່? ບໍ່. ບໍ່ໄດ້ມີເນາະ. ແມ່ນ. ອໍ ມີແຕ່ແບບເປັນລ່າມໃຫ້ ແບບເປັນລ່າມໃຫ້ທີມງານຊື່ໆເນາະ. ໂດຍ. ອັນດັ້ງຫຍັງນ້ອງບໍ່ໄດ້ເສີມບໍ່? ນ້ອງບໍ່ໄດ້ເສີມຫຍັງ? ບໍ່. ກັບລຳດັ້ງເດີມແມ່ນບໍ່? ແມ່ນ. ຮູ້ສຶກວ່າມັນໂດ່ງ ມັນດັ້ງລາວໂດ່ງຂຶ້ນແລ້ວ. ຢ່າງໜ້ອຍນີ້ກໍໂດ່ງຂຶ້ນເນາະ. 14 ປີຄືໃຫຍ່ແທ້ລະ ບໍ່ແມ່ນ 15 16 17 ແລ້ວບໍ່? ເອື້ອຍ 18 ນ້ອງ 14. ຢ້ານວ່າ 16 17 ແລ້ວ ບໍ່ແມ່ນບໍ່? ບໍ່. ນ້ຳຄືເອົາໜ້ອຍແທ້ຊະນ້ອງ ເຕັມແລ້ວບໍ່? ແມ່ນ ບໍ່ໄດ້ຖືອັນຕຸກຫຼາຍ ເພາະວ່າຕຸກຢູ່ເຮືອນມັນເຕັມເບິດແລ້ວ ມີແຕ່ນ້ຳ ກໍເລີຍຍັງໜ້ອຍດຽວ ຕຸກ ກໍເລີຍໄປຕັກ. ອັນນີ້ນະມາຂໍນ້ຳນຳເພິ່ນບໍ່? ແມ່ນ. ໂອ້ ແຕ່ກໍຢາກເບິດແລ້ວນີ້ພີ່ນ້ອງ ຢາກເບິດແລ້ວນີ້ ຢາກຄື ຢາກເຊົາແລ້ວເນາະ ຢາກເຊົາແລ້ວເນາະ. ກິນເຂົ້າກິນນ້ຳແລ້ວບໍ່ ຕອນແລງນີ້? ກິນແລ້ວ. ຮຶບ ມີຫຍັງນະ? ເຮັດອະໄລ ເຮັດຫຍັງນະ? ຮູ້ຢູ່ບໍ່ວ່າທີມງານມາພີ້ນີ້ ຢູ່ນີ້ນີ້? ຮູ້. ຮູ້ບໍ່? ແມ່ນ. ອໍ ໂອເຄ ໂອເຄ ເນາະ. ຄືແຕ່ກີ້ແຕ່ກ່ອນນ້ອງເພິ່ນກໍໄປເປັນລ່າມໃຫ້ທາງທີມງານເນາະ ແມ່ນ ພີ່ນ້ອງ ເປັນລ່າມໃຫ້ແຕ່ລະຄອບຄົວ ຄອບຄົວ. ຖືວ່ານ້ອງເພິ່ນກໍມາລະຍາດນິໄສດີຢູ່ພີ່ນ້ອງ ທັງນ້ອງມອມ ອາຍຸ 18 ປີ ຕອນນັ້ນຍັງນ້ອຍໆໜຶ່ງພີ່ນ້ອງ ຕົກມາປີນີ້ ຫ້ວຍ ຖ້າມາເອົາລູກກໍໄດ້ສອງຄົນນັ້ນແຫຼະເນາະ. ເອົາ ກໍຍິນດີທີ່ຮູ້ຈັກນ້ອງເພິ່ນອີກຮອບໜຶ່ງພີ່ນ້ອງເອີຍ. ນ້ອງເພິ່ນກໍ ອັນນີ້ລົດເພິ່ນ ລົດເຈົ້າເອງບໍ່? ແມ່ນ. ມີແຕ່ວ່າວຽກງານກໍເຮັດຄືເກົ່າເນາະ. ແມ່ນ. ມີແຕ່ວ່າປູກມັນປູກຫຍັງຄືເກົ່າເນາະ. ມັນກໍຄືເກົ່າຫັ້ນແຫຼະ. ແລ້ວເຂົ້ານ້ຳຈ້ຳປາກິນຢູ່ເຮືອນຢູ່ຊານ ມີພໍໄດ້ກິນຫຼືວ່າ? ແມ່ນ. ພໍໄດ້ກິນຢູ່ເນາະ. ກຸ້ມປີຢູ່ບໍ່ລະ? ກໍບໍ່ໄດ້ກຸ້ມ ບາງປີກໍໄດ້ຊື້ ຄືປີນີ້ກໍໄດ້ຊື້ເຂົ້າແບບເຂົ້າສານຫັ້ນນະ ບໍ່ໄດ້ເຂົ້າເປືອກ ເພາະວ່າເຂົ້າໄດ້ໄຮ່ມັນເບິດ. ອໍ. ມັນບໍ່ກຸ້ມ ເຮັດຫຼາຍຢູ່ໄຮ່ ເຮັດມັນກວ້າງຢູ່ ແຕ່ເຂົ້າບໍ່ງາມ ມັນບໍ່ເປັນຊີ້ນະ ກໍເລີຍໄດ້ໜ້ອຍ ມັນບໍ່ກຸ້ມ. ແລ້ວຈັກສອບເພື່ອບໍ່ກຸ້ມ? ປະມານ 50 ນີ້ແຫຼະ. ກິນຈັກຄົນກໍບໍ່ກຸ້ມ ຄືວ່າ 50 ສອບບໍ່ກຸ້ມ? ຫຼາຍ ຫຼາຍຄົນ. ຮະ. 13 ຄົນ. ອັນກິນເຂົ້ານຳກັນແມ່ນບໍ່? ຄອບຄົວໃຫຍ່ເນາະ. ແມ່ນ. ແຕ່ວ່າຄົນລະເຮືອນຊີ້ບໍ່? ແມ່ນ. ເຈົ້າສອງຄົນນີ້ແມ່ນນອນນຳກັນເບິ່ງເນາະ? ນອນນຳກັນ. ນ້ອງລາວກໍຍັງໃຫຍ່ພີ່ນ້ອງ ນ້ອງມອມພີ່ນ້ອງ ຫຼາຍຜູ້ຫຼາຍຄົນບໍ່ຮູ້ວ່າຈະຈຳໄດ້ຫຼືບໍ່. ຖ້ານ້ອງມອມບ້ານຫຍັງເກາະ? ບ້ານໜອງແດງ. ບ້ານໜອງແດງເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ຍິນດີທີ່ຮູ້ຈັກນ້ອງເພິ່ນອີກຮອບໜຶ່ງ ເພາະວ່ານ້ອງເພິ່ນກໍມາເອົານ້ຳຢູ່ບ້ານນ້ອງກອງມີພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນກໍຍັງບໍ່ທັນໄດ້ມາດອກເນາະ ເຂົາທັງນ້ອງເຕັງຈິງກໍຍັງບໍ່ທັນໄດ້ມາ ເພິ່ນໄປໂຮງງານ. ຖ້າວ່າເພິ່ນມາເຫັນນີ້ກໍຈື່ກັນໝູ່ດຽວກັນເນາະ. ແມ່ນ. ໝູ່ສອງຄົນ. ໄດ້ຫຼິ້ນນຳກັນຢູ່ບໍ່ຕອນນີ້? ຕອນນີ້ກໍບໍ່ຄ່ອຍໄດ້ ຕອນນີ້ກໍບໍ່ຄ່ອຍໄດ້ມາຫຼິ້ນນຳກັນແລ້ວເນາະ. ໂອເຄ ໂອເຄ ເອົາ ຢ່າມາເສຍເວລາທາງນ້ອງມອມເນາະ. ດຽວອ້າຍຈະ ເພາະວ່າອ້າຍກໍບໍ່ໄດ້ມີເຄື່ອງມີຂອງຫຍັງ ທຸກມື້ນີ້ກໍບໍ່ໄດ້ມີຫຍັງ ແຕ່ນ້ຳຈິດນ້ຳໃຈຮັກແພງກັນຄືເກົ່າແລ້ວລະເດີ. ໂອ້ຍ. ມີແຕ່ຖາມວ່າມີຫຍັງທີ່ມັນແບບວ່າ ເຮົາພໍຊ່ວຍເຫຼືອໄດ້ ເຮົາກໍຊິຊ່ອຍນ້ອງເນາະ ກໍບອກທີ່ໝາຍມາກໍໄດ້. ບາງເທື່ອມີເຄສທີ່ທຸກຍາກບໍ່ ກໍບອກອ້າຍກໍໄດ້. ເປັນລ່າມໃຫ້ອ້າຍແດ່ກໍໄດ້ຢູ່. ແຖວນັ້ນມີບໍ່? ແຖວເຮືອນຫຍັງກໍມີບໍ່? ເຄສທີ່ເພິ່ນແບບວ່າເພິ່ນ ອັນວ່າ ຂໍຄວາມຊ່ວຍເຫຼືອ ຍັງມີແບບຜູ້ທຸກຜູ້ຍາກຢູ່ບໍ່ ປັດຈຸບັນ? ມີ. ກໍມີບໍ່? ໂດຍ. ຢູ່ເຮືອນຢູ່ບໍ່ລະ? ຢູ່ເຮືອນ. ແຕ່ວ່າ ຊ່ວງນີ້ຊິຢູ່ເຮືອນຫຼາຍ ເພາະວ່າເຮັດວຽກແລ້ວແລ້ວ. ເພາະວ່າບາງເທື່ອ ດຽວທ່ານຟັງເບິ່ງ ດຽວອ້າຍຊິເຂົ້າໄປຫຼິ້ນນຳເນາະ. ໂດຍ. ແລະ ບາງເທື່ອມີຄອບຄົວທີ່ເປັນ ທີ່ ທີ່ເພິ່ນເອີ້ນຫຍັງ ທີ່ຂັດສົນຫັ້ນນະ. ໂດຍ ຊິໃຫ້ເຈົ້າພາໄປກໍໄດ້ເນາະ. ໂດຍ. ເຈົ້າກໍໄດ້ບຸນຄືກັນ ພີ່ນ້ອງເອີຍ. ເອົາ ຖືວ່າດີມົກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ ທີ່ຮູ້ຈັກກັນອີກລອບໜຶ່ງເນາະ. ມາເຈີກັນດ້ວຍຄວາມບັງເອີນ ບໍ່ໄດ້ນັດບໍ່ໄດ້ຫຍັງກັນໄວ້ເດີພີ່ນ້ອງເນາະ. ບ່າວຍາວກັບນ້ອງບອມນີ້ບໍ່ໄດ້ນັດກັນໄວ້ເນາະ. ຄືແຕ່ວ່າຕອນນີ້ນ້ອງເພິ່ນກໍໂສດຄືເກົ່າ. ໂສດຄືເກົ່າ. ໂສດຄືເກົ່າ ແຕ່ວ່າໃຫຍ່ ເປັນຜູ້ໃຫຍ່ຄືກວ່າເກົ່າ ພີ່ນ້ອງເອີຍເນາະ. ແມ່ນ. ເອົານ້ຳໄປ ມີແຕ່ວ່າເບິ່ງ ອ້າຍຊິລ້ຽງນ້ຳກໍໄດ້ເນາະ ພີ່ນ້ອງເອີຍ ເພື່ອ ເອົາ ມີແຕ່ວ່າອ້າຍລ້ຽງນ້ຳເຈົ້າເດີ. ຂອບໃຈເດີອ້າຍເດີ. ໂດຍ ລ້ຽງນ້ຳອີ່ຫຼ້າສອງຄົນ ພໍໄດ້ຫຍັງເກາະ ພໍໄດ້ກິນນ້ຳເຢັນໆເນາະ ມັນຮ້ອນເນາະ ຮ້ອນຊ້ຳພີ່ນ້ອງ. ໂອ້ໂຕ ເອົາ ມີແຕ່ ໄປ ໂອເຄ ອ້າຍບໍ່ລົບກວນຫຼາຍແຫຼະ ຢ້ານວ່າເຈົ້າພາມາເຮັດຢູ່ເຮັດກິນ. ເຮັດຢູ່ເຮັດກິນເປັນຢູ່ບໍ່? ເປັນ. ແກງໜໍ່ໄມ້ເປັນຢູ່ບໍ່? ແກງໜໍ່ໄມ້ເປັນ. ໂອ້ ແກງແລ້ວ ແກງແລ້ວເອີ້ນກັນດີກວ່າເຮີ້ຍ. ໂອເຄ ໂອເຄ ໄປໆ ຢູ່ດີມີແຮງ ອ້າຍເຂົ້າມາຄືນນີ້ແຫຼະ. ອ້າຍເຂົ້າມາຄືນນີ້ເດີ ຢູ່ດີມີແຮງ. ໄປ ພີ່ນ້ອງເອີຍ ບາຍບາຍເດີນ້ອງເດີ. ຍິ້ມເກັ່ງເນາະ ບາດເນາະ ມາເຈີບາດນີ້ ກີ້ຄືບໍ່ຄ່ອຍໄດ້ຍິ້ມປານນີ້. ອັນນີ້ພາກັນເຮັດຫຍັງທາງນີ້? ເຮັດດອກໄຜ່ນີ້. ຮະ? ຕິດດອກໄຜ່. ເອົາ ພີ່ນ້ອງເອີຍ ເອົາ ມາເບິ່ງເນາະ ຕິດຫຼອດໄຟບາດ ພີ່ນ້ອງເອີຍ. ຫຼອດໄຟໃສນີ້? ຫຼອດໄຟແສງໂຊລາເຊວ. ຂອງໃຜໂຕນີ້? ຂອງພໍ່ຕຸ້ງ. ມັດເລີຍ ມັດເລີຍ ພໍໄດ້ເຂົ້າກາງຄ່ຳກາງຄືນໜ້ອຍເນາະ. ແມ່ນ. ອັນອ້າຍນີ້ເປັນໃຜຊະເຈົ້ານະ? ພໍ່ລຸງຕາ. ພໍ່ລຸງຕາ. ແມ່ນ. ບໍ່ ປານວ່າຂ້ອຍຊິຮູ້ຈັກຈັກຜູ້ໃດ. ໃຜເປັນຫຍັງ ເປັນພີ່ນ້ອງກັນແບບໃດນີ້ນະ? ເປັນພີ່ນ້ອງແບບເອີ້ນພໍ່ຂອງພໍ່ຕູ້ນີ້ລະຮ້ອງລຸງ. ເປັນຫຼານ ເມຍຂ້ອຍລະເປັນຫຼານລາວເດ້. ເມຍເຈົ້ານະເປັນຫຼານລາວ. ໂອ້ ຂ້ອຍລະເປັນຫຼານເຂີຍ. ເຈົ້ານະເປັນຫຼານເຂີຍເນາະ. ແມ່ນ. ວ່າງ່າຍເປັນເຂີຍ. ເປັນເຂີຍ. ຮຶບ ເອົາລົງກ່ອນເດີບັດນີ້ ຮຶບ ລະວັງເດີ ລະວັງຕົກເດີ. ຮ້ອນເອົາເນາະພີ່ນ້ອງເນາະ. ເດັກນ້ອຍຍັງບໍ່ມາຢູ່ພີ່ນ້ອງ ຈັກໄປໃສ. ເອົາ ໂອເຄຊະພີ່ນ້ອງເນາະ ນ້ອງກອງມີກໍບໍ່ຢູ່ເນາະ. ພໍດີເຫັນນ້ອງມອມພີ່ນ້ອງເອີຍ ນ້ອງມອມເພິ່ນມາເອົານ້ຳພີ່ນ້ອງເອີຍເນາະ. ຮ້ອນເອົາ ຮ້ອນເອົາ. ບ້າ ໄປໃສເບິດ ຄືບໍ່ມີໃຜຢູ່ເຮືອນບາດນີ້? ໄປເບິດແຫຼະ. ເຮັດຫຍັງອ້າຍ? ເຮັດເຮືອນບໍ່? ໂອ້ຍ ສະບາຍດີ. ສະບາຍດີ ສະບາຍດີ. ພາກັນເຮັດເຮືອນພີ່ນ້ອງເອີຍ. ຕະມັນ ເຮັດໄດ້ບາດນີ້ ເຮັດເຮືອນໝູ່ ມາເຮັດເຮືອນເຈົ້າຂອງນຳບໍ່ບາດນີ້? ເປັນຕາຮ້ອນເນາະ ເຮືອນເຈົ້ານີ້ເນາະ. ເຮັດເປັນບໍ່? ຜາໄມ້ພີ່ນ້ອງເອີຍເນາະ ຂາດຢູ່ສອງອັນ. ໃຊ້ທາງໜ້າບາດນີ້ ທາງໜ້າ ທາງຫຼັງ. ເອົ້າ ຄືເອົາທາງນັ້ນໄປທາງໜ້າ ຄືບໍ່ເອົາທາງນີ້ໄປທາງໜ້າ? ເອົາທາງພຸ້ນ ປີໜ້າໄປພຸ້ນບໍ່? ເອົາແລ້ວ ຄືມັກໄປທາງພຸ້ນເນາະບາດນີ້. ເຈົ້າ ເຮົາຄິດວ່າເຈົ້າຊິມາທາງພີ້ໄດ້ນີ້. ກວກໄດ້ໄງນີ້. ນ້ອງເຈດີ ນາຍຕາເລີຍນາຍລອງໃຫ້ເອົາ ຕົວເຕີມ ທີ່ເພິ່ນເພີ່ມຣອງ ເຈາະເລີຍຕົວເອົາເດ້ ກິນລະຫັກ ເຮັດ ມັນຕຶບປາດ ຈັກເພິ່ນເວົ້າຫຍັງພີ່ນ້ອງເອີຍເນາະ. ເຮົາຈະໄປບ້ານດົງຢືມລົດນະ. ອໍ ຢາກໄປບ້ານດົງ ໄປລະ ຈຸ້ຍເຈົ້າເດີ ນີ້ເຈົ້າເດີ ຢູ່ ຈັກເຈົ້າວ່າຫຍັງ ຈັກນຳເພິ່ນ ຈັກລາວເວົ້າຫຍັງ. ໄດ້ບໍ່ ໄດ້ຫຼາຍບໍ່ມື້ເຊົ້ານີ້ ໄດ້ຈັກແສນ? ໂອ້ ນ້ຳນ້ຳໃນຕົວນັ້ນກວກໃນເຕະ ໃນເຕະເຈາະໃນໄມ້ ໃນຕາຍແລ້ວກະນັບເຕະ ໃນກວກໃນລະ. ມັນບໍ່ໄດ້ເນາະ. ເຈົ້າຊິຕອກຢູ່ໃດບາດ? ມັນຄົດນະ. ໄອ້ລຳກັດນະເດີ ກັດນະເດີ. ສັ່ງເອົານະ ສີ່ມືສັ່ງຊິໂລດ ໃຫ້ຜົວເຮັດນະ ຊີ້ ຊີ້ ຊີ້ໂລດ. ຫາໄມ້ກ່ອນ. ບໍ່ດົນແລ້ວ ເຮືອນໃນປີສອງປີຢູ່. ປີສອງ ແມ່ນແຫຼະ ນີ້ມັນກໍຊິໄປແຫຼະເນາະ ທຳໃຈແຫຼະພີ່ນ້ອງເອີຍ. ສອງປີກໍເມື່ອຍ. ແມ່ນຢູ່. ໄດ້ແລ້ວ ໃຫ້ພໍ່ໃຈດີມາຕອກເຮືອນລາວ ສິບກ່ອນນີ້. ຄົບແລ້ວ ເຮົາຕັດມັນ. ອໍ ຕົງໃນນີ້ມັນຍິງນຳມາ. ເດັດປູດ ຫ່າງຢູ່ນະ. ນັ້ນແຫຼະພີ່ນ້ອງເອີຍເນາະ. ຖ້າເຂົາໄປສະໂປນ ຖ້າເຂົາໄປບ້ານເບັງໝົດມື້ເລີຍ. ໃຜໄປບ້ານດົງ? ກົງມີ. ຍັງບໍ່ມາຢູ່ບໍ່? ຍັງບໍ່ມາ ເຂົາມາແຕ່ສະໂປນ ເຂົາໄປບ້ານວັງເບັງບໍ່? ໄປເຮັດຫຍັງນະ? ຈັກນຳເພິ່ນ ໄປສະໂປນ ໄປເຮັດໃບສວນຄົວ. ເອົາ ຍັງບໍ່ແລ້ວບໍ່? ຍັງບໍ່ແລ້ວ ແຕ່ເຮົາຢາກເຂົ້າໝົດມື້ ໃຫ້ອີລ້ຽງໄປ. ນ້ອງລ້ຽງໄປໃສ? ອີລ້ຽງ ນ້ອງລ້ຽງໄປໃສຕອນນີ້? ອີລ້ຽງໄປຢູ່ໂຮງງານກັບອີໄຊກັບໃຈດີ. ຍັງບໍ່ມາຢູ່ບໍ່? ກັບເຕັງຈິງ. ເຂົາພາກັນເຮັດຫຍັງ? ເຂົາມາຫຼິ້ນ ແທນເຮົາແດ່ ເຮົາຢາກເຂົ້າແລ້ວເດ້. ໂອ້ ໝົດມື້ແລ້ວເດ້. ວ່າໄງ ແຕ່ເຊົ້ານີ້ກໍເຮົາກໍມານີ້. ວ່າໄງ ໄປເຝົ້າໂຮງງານຖ້າເຈົ້າບໍ່? ໃຫ້ລາວອີກມາແທນ ເຮົາເມືອກິນເຂົ້າຄ່ຳເລີຍແຕ່ເຊົ້ານີ້. ຈັ່ງໃດຈະໄປບັດນີ້ເນາະ? ຢ່າແຫຼະ ລາວວ່າ ຈະເມືອນະບ່າວເອີຍ ເຮົາຢູ່ແລ້ວນີ້. ອໍ ພໍ່ນ້ອງລ້ຽງໄປໃສຊະ? ພໍ່ລ້ຽງໄປສາລະວັນ. ໄປສາລະວັນ? ໂດຍ. ໄປຫຍັງ ໄປ ຄືໄປໄກແທ້? ໄປເບິ່ງລົດນຳໄອ້ນ້ອງ. ລົດຫຍັງຫັ້ນນະ? ລົດຊິງ ລົດຊິງນະ. ລົດແບບໃດ? ລົດແບບໃດ? ລົດໄຖກັນເບີເຂົາ ເຄີຍມີປຸງໄລ ລົດໄຖນັ້ນນະ. ລົດໄຖ? ລົດໄຖກໍລົດຊິງ. ລາວເຮັດຫຍັງ ລາວຊິຊື້? ບໍ່ ໄປນຳນ້ອງເຂີຍຫາ ນ້ອງເຂີຍບໍ່ກ້າໄປຜູ້ດຽວ. ໂອ້ ສາມສີ່ຄົນໄປ ໄປວານ. ບໍ່ ໄປຮອດອັນ ໄກບໍ່ສາລະວັນ? ໂອ້ຍ ໄກເຕີບແຫຼະ ໄປຈັກມື້ນະ? ວານນີ້ລະໄປຮອດ ມື້ນີ້ລະບໍ່ຮອດ. ລາວຂີ່ລົດໂດຍສານໄປບໍ່? ນັ່ງລົດໂດຍສານໄປບໍ່? ຄືມີລົດສ່ວນໂຕ? ຂີ່ລົດຈັກໄປ? ຂີ່ລົດຈັກມັນແຫຼະ ລົດຈັກສີດຳນັ້ນແຫຼະ. ອໍ ມື້ໜຶ່ງມັນບໍ່ຮອດແລ້ວບໍ່? ພີ່ນ້ອງເອີຍເນາະ ກາຍເມືອງຕາໂອ້ຍພຸ້ນເນາະ. ບໍ່ ຫາບໍ່ຮອດ. ບໍ່ ກະລົງສາລະວັນລະວະ. ລົງສາລະວັນໄປ ບ້ານບ່າວບຸນບໍ່? ຈັກແລ້ວ ແມ່ນແຫຼະ. ແມ່ນບໍ່? ແຂວງສາລະວັນນີ້ແຫຼະ. ບ້ານບ່າວບຸນນີ້ບໍ່? ບ່າວບຸນ ແມ່ນແຫຼະ. ບ່າວບຸນນີ້ບໍ່? ກະຖາມວ່າໄກບໍ່? ກະໄກເຕີບຢູ່ພີ່ນ້ອງເອີຍ ແຕ່ວ່າກະໄລ່ຢູ່. ລົດລາວມີໜັງສືຢູ່ບໍ່? ບໍ່ມີ. ອໍ ໂທ້ ລົດບໍ່ມີ ໜັງສືວຽດ. ຄືກ້າໄປເນາະ ບໍ່ມີໜັງສືກະ ມີກົດຈະລາຈອນນະ ມີຈະລາຈອນ ມີ. ໂອ້ຍ ຫຼາຍ ລົງສາລະວັນນະ ລ້ານຫຼາຍ. ມີແຕ່ລົດບໍ່ມີໜັງສືໝົດເຂົ້າໄປນະ ບໍ່ມີເລີຍ. ພໍ່ລ້ຽງມີຢູ່ໜັງສື ໜັງສືວຽດ ຢ້ານຄືເກົ່ານະ. ບໍ່ໄດ້ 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 ໜັງສືວຽດບໍ່ໄດ້. ເອົາ ພີ່ນ້ອງເອີຍ ແນວນັ້ນແຫຼະເນາະ. ເອົາ ເຮັດເຮືອນໄປຊະເນາະ ຂໍໃຫ້ລາວຕະຫຼອດປອດໄພມາ ພີ່ນ້ອງເອີຍ. ໄກເຕີບຢູ່ ໃນການເດີນທາງລາວໄປລອບນີ້ກະ ພີ່ນ້ອງເອີຍເນາະ. ກຳລັງເຮັດເຮືອນເຮັດຊານ ຜ້າໄມ້ກະຈາດຂອງທາງນ້ອງໃຈດີທີ່ເຫຼືອແລ້ວ ເອົາມາໃສ່ເຮືອນ ປັນກັນນະພີ່ນ້ອງເອີຍ ນ້ອງກັນເນາະ ພີ່ນ້ອງເອີຍ ເປັນອ້າຍນ້ອງກັນກໍບໍ່ຕ້ອງບໍ່ຂີ້ຖີ່ກັນເນາະ. ເອົາ ແລ້ວກໍສູ້ໆໄດ້ເດີ. ໂດຍ ໂດຍ. ດຽວມື້ອື່ນຊິມາໃໝ່ພີ່ນ້ອງເອີຍເນາະ. ຢູ່ດີມີແຮງເນາະ. ໂອ້ຍ ພີ່ນ້ອງເອີຍ ທາງພໍ່ຕູ້ກໍເຮັດເຮືອນຫຼັງນ້ອຍນີ້ຢູ່ພີ່ນ້ອງເອີຍເນາະ. ເຮືອນໄອ້ຜີຢູ່ລາວກໍໄດ້. ເຂົ້າໄປມາແລ້ວເນາະ. ເອົາ ມີແຕ່ວ່າທາງບໍ່ຍາງຈະໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນຫຼາຍໆ ຍັງບໍ່ແລ້ວຢູ່ເຮືອນຜີລາວນີ້ກໍໄດ້. ພະລັງເພິ່ນຮ້າຍເດີ ຜີຮ້າຍ ບໍ່ໄດ້ຄືຄົນຮ້າຍເດີຕູ້ເອີຍ. ຂອບຄຸນຂອບຄຸນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພີ່ນ້ອງເດີ. ພໍດີຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ພໍດີພໍ້ຄົນຮູ້ຈັກກັນເນາະ ຮູ້ຈັກກັນ ກໍເລີຍທັກທາຍສະບາຍດີນຳກັນອີກຮອບໜຶ່ງພີ່ນ້ອງເນາະ.